ສະບາຍດີເນາະທຸກຄົນ, ຕອນນີ້ເຮົາອອກມາຖ່າຍວຽກຢູ່ນອກເນາະ ຢູ່ La Forêt. ນີ້ຊິໃຫ້ເບິ່ງ ນີ້ເນາະ ມັນຊິເປັນປ່າທາງໃນ ແລ້ວກໍຊິມີເຮືອມາຮັບເນາະ ກ່ອນເຮົາຊິເດີນທາງ ມີເຮືອມາຮັບ. ຢູ່ນີ້ຫ່າງຈາກຕົວເມືອງປະມານ 30 ກິໂລເນາະ ປະມານນັ້ນ. ແລ້ວກໍສະຖານທີ່ເພິ່ນແມ່ນຈະຂ້າມນ້ຳໄປເນາະ ຈະມາຂຶ້ນເຮືອຢູ່ນີ້ ເຮືອຢູ່ນີ້ກ່ອນ. ສະບາຍດີເນາະ ເຊິ່ງເຮົາກະມານຳກັນແຕ່ສ່ຳນີ້ເນາະ. ອຸປະຊະ ໄປກັນເລີຍ La Forêt. ໃຜທີ່ມາວຽງເນາະ ຢາກມາທ່ຽວລາວແບບທຳມະຊາດ ແນະນຳເນາະ ບ່ອນນີ້ຄືອີກບ່ອນໜຶ່ງທີ່ໜ້າສົນໃຈ. ທ່ຽວແບບແຄມປິງເນາະ ຂີ່ລົດຖີບ ມີປ່າ ຂີ່ລົດຖີບຕາມປ່າເນາະ ເຮືອຕິດແລ້ວ ໂດຍກັບຕັນຈອນນີ. ໃຊ້ເວລາແປັບໜຶ່ງເນາະ ໜ້າຈະຮອດ. ຮອດແລ້ວ ຮອດຝັ່ງແລ້ວ ແປັບດຽວເນາະ ໃຊ້ເວລາປະມານ 3 ນາທີ 3 ນາທີກໍຮອດແລ້ວເນາະ. ໂອ້ໂຫ ນ້ຳໄຫຼຍ້ອຍ. ງຽບກຶບ ຢູ່ນີ້ງຽບເລີຍ ໄດ້ຍິນແຕ່ສຽງເຮົາເນາະ ແລ້ວກໍສຽງນົກ ໄດ້ຍິນສຽງນົກບໍ່? ມາເຊັນປ້າຍເລີຍເນາະ La Forêt ນີ້ La Forêt. ແລ້ວມັນກໍຊິມີລົດຮັບເຮົາເນາະ ນີ້ເລີຍ. ເຮີ້ຍ ເຢັນຈິງໆ ເຢັນຈິງໆ ເຢັນຈິງໆ. ມີລົດຖີບພ້ອມ ແນ່. ຢາກຖ່າຍໃຫ້ລາວຈອດໃຫ້ກໍໄດ້ເດ້. ເອົາເນາະ ໃຫ້ທຸກຄົນເບິ່ງວິວ ຢູ່ໃນນີ້ເປັນໃນປ່າເດ້ທຸກຄົນ ຢູ່ໃນປ່າເນາະ. ຍ່າງກະເມື່ອຍເຕີບເນາະ ຂີ່ລົດກະພໍດີຊິວດີ. ໂອ້ເດ້ 720 ກໍໄດ້. ເປັນປ່າຍາວເລີຍເນາະ. ນີ້ສຽງນົກສຽງໜູ ຈິບຈັບ ຈິບຈັບ ຈິບຈັບ. ຈິບຈັບ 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 ຊິວ. ອໍ ຕົ້ນໄມ້ຂົວເນາະ ທາງເທິງ. ແລ້ວຊິຂຶ້ນໄປເບິ່ງເຜິ້ງ ເບິ່ງເຜິ້ງຢູ່ເທິງ. ໄຕ່ຂັ້ນໄດນີ້ຂຶ້ນໄປເນາະ ໄຕ່ຂັ້ນໄດຂຶ້ນກົກໄມ້. ມີ ເອົາເຄື່ອງຈຳເປັນອອກເບິດແລ້ວ ບໍ່ມີຫຍັງລະ. ໂດຍໆ ໄດ້. ໂອ້ໂຫ ຍ່າງວິງວຽນສີສະເລີຍທີດຽວຊຽວ. ເບຣກກ່ອນ ກໍໄດ້ເຄິ່ງໜຶ່ງເນາະ. ໂຍ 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 ໂຍ. ອໍ ເດ້ ຮັງເຜິ້ງເດ້ ລາວຂຶ້ນໄປຖ່າຍຢູ່ເທິງ ຜູ້ທີ່ເຫັນດີ ຖ່າຍຮັງເຜິ້ງ. ຖ່າຍວິດີໂອໜຶ່ງໄດ້ບໍ່ລະ ອ້າຍຊິ ແຕ່ວ່າເພາະວ່າໃຫ້ ຄົວຍ່າງເນາະທຸກຄົນ ຄົວເດີ ເດີ ຖ່າຍເບິ່ງໜ້ອຍໆເນາະ ເພາະວ່າປ້ອມມາວຽກ ເບິ່ງແລ້ວກໍເກັບຂໍ້ມູນ ປ້ອມມາວຽກເນາະ ກໍເລີຍວ່າບໍ່ມີເວລາຖ່າຍໜ້ອຍໜຶ່ງ ເພິ່ນ ເນາະ. ບັນຍາກາດ La Forêt ກໍຈະເປັນແບບນີ້ເນາະ. ບ່ອນນີ້ເຮົາເຄີຍມາແລ້ວເທື່ອໜຶ່ງ ຕອນນັ້ນກໍບໍ່ໄດ້ມາອີກຕັ້ງ 2 ປີແລ້ວຕິບໍ ຕັ້ງແຕ່ຕອນເຮົາກັບມາແຕ່ອາເມລິກາຕອນນັ້ນເນາະ ແລ້ວກໍບໍ່ໄດ້ມາອີກເລີຍ. ເອົາ ຄລິບນີ້ກໍຈົບສ່ຳນີ້ທຸກຄົນ ກໍບໍ່ມີຫຍັງ. ມື້ນີ້ມາຖ່າຍວຽກໃຫ້ລູກຄ້າໜ້ອຍໜຶ່ງ ມາຖ່າຍຢູ່ນີ້ເນາະ ແຕ່ວ່າເບື້ອງຫຼັງເຮົາບໍ່ໄດ້ຖ່າຍໃຫ້ເບິ່ງຫຼາຍເນາະ ກໍປະມານນີ້ເນາະ. ຝາກທຸກຄົນກົດຕິດຕາມ ກົດໄລ ກົດ Subscribe ໃຫ້ເຮົາແດ່ເດີ ແລ້ວເຈີກັນຄລິບໜ້າ ບາຍບາຍເດີ.